ໃນອາທິດທີ່ຜ່ານມາ, ສະຫະພັນກິລາກະຕໍ້ ແລະ ຊີລອນແຫ່ງຊາດລາວ ໄດ້ຈັດພິທີຖະແຫຼງຂ່າວກ່ຽວກັບການກຽມຄວາມພ້ອມໃນການຈັດການແຂ່ງຂັນກິລາກະຕໍ້ຊິງແຊ້ມທົ່ວປະເທດຄັ້ງທີ 1 ຊິງຂັນທ່ານຮອງນາຍົກລັດຖະມົນຕີປະຈຳປີ 2026 ຂຶ້ນທີ່ຫ້ອງປະຊຸມອຸທິຍານເຕັກໂນໂລຊີ ກະຊວງເຕັກໂນໂລຊີ ແລະ ການສື່ສານ ໂດຍການເຂົ້າຮ່ວມຂອງທ່ານ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ປະທານສະຫະພັນກິລາກະຕໍ້ ແລະ ຊີລອນແຫ່ງຊາດລາວ, ມີທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ສຸລິຍາ ແກ້ວພິລະວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ປະທານສະຫະພັນຊາວໜຸ່ມລາວ, ທ່ານ ພິລາວັນ ສໍພາບມີໄຊ ຜູ້ອຳນວຍການໃຫຍ່ທະນາຄານສົ່ງເສີມກະສິກຳ, ທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ພ້ອມດ້ວຍຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ຕາງໜ້າກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມຄະນະກຳມະການໂອລິມປິກແຫ່ງຊາດລາວ, ຄະນະບໍລິຫານງານສະຫະພັນກິລາກະຕໍ້ ແລະ ຊີລອນແຫ່ງຊາດລາວ, ບໍລິສັດໃຫ້ການສະໜັບສະໜູນ, ຄະນະນຳ, ຄູຝຶກ, ນັກກິລາ ແລະ ສື່ມວນຊົນເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ອະນຸສອນ ເຄນກິດຕິສັກ ຮອງປະທານ ແລະ ເລຂາທິການສະຫະພັນກິລາກະຕໍ້ ແລະ ຊີລອນແຫ່ງຊາດລາວ ໄດ້ລາຍງານສະພາບຄວາມພ້ອມວ່າ ການຈັດການແຂ່ງຂັນໃນຄັ້ງນີ້ ຈະຈັດຂຶ້ນໃນລະຫວ່າງວັນທີ 31 ກໍລະກົດ ຫາວັນທີ 2 ສິງຫາ 2026 ຢູ່ທີ່ສະໜາມກິລາບູໂດເຊັນເຕີ ປະກອບມີສີ່ລາຍການຄື ທີມຊາຍດ່ຽວຮຸ່ນທົ່ວໄປ, ທີມຊາຍດ່ຽວຮຸ່ນອາຍຸບໍ່ເກີນ 16 ປີ, ທີມຄູ່ຍິງຮຸ່ນທົ່ວໄປ ແລະ ທີມສີ່ຄົນຊາຍຮຸ່ນທົ່ວໄປ, ເຊິ່ງປັດຈຸບັນມີສະໂມສອນຈາກກະຊວງ, ຂະແໜງການ, ແຂວງ ແລະ ສະໂມສອນທົ່ວປະເທດ ເຂົ້າຮ່ວມທັງໝົດ 22 ສະໂມສອນ. ສ່ວນດ້ານຄວາມພ້ອມດ້ານສະໜາມ, ອຸປະກອນເຕັກນິກ, ຕາໜ່າງກະຕໍ້, ລະບົບກຳມະການ ແລະ ບຸກຄະລາກອນແມ່ນມີຄວາມພ້ອມ 100 ສ່ວນຮ້ອຍ ແລະ ສະພາບຄວາມພ້ອມໂດຍລວມແມ່ນບັນລຸໄດ້ກວ່າ 90 ສ່ວນຮ້ອຍ. ພ້ອມດຽວກັນນັ້ນ, ໃນພິທີຍັງໄດ້ມີການມອບເງິນລາງວັນອັດສີດຈຳນວນ 500 ລ້ານກີບ ໃຫ້ແກ່ຄະນະນັກກິລາກະຕໍ້ທີມຊາດລາວ ທັງທີມຊາຍ ແລະ ທີມຍິງທີ່ປະສົບຜົນສຳເລັດໃນການແຂ່ງຂັນ 2026 ຢູ່ສາທາລະນະລັດປະຊາຊົນຈີນ ວັນທີ 19 ຫາວັນທີ 28 ມິຖຸນາ 2026 ໂດຍສາມາດຄວ້າໄດ້ສີ່ຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ. ໃນງານແຂ່ງຂັນຄັ້ງນີ້ ໄດ້ມີຜູ້ອຸປະຖຳ ແລະ ມອບຈຳນວນເງິນສະໜັບສະໜູນການແຂ່ງຂັນກະຕໍ້ຊິງແຊ້ມທົ່ວປະເທດຄັ້ງທີ 1 ຊິງຂັນຮອງນາຍົກລັດຖະມົນຕີປະຈຳປີ 2026 ປະກອບມີ ທະນາຄານສົ່ງເສີມກະສິກຳຈຳກັດ 1 ຕື້ກີບ, ກຸ່ມບໍລິສັດ AIF ຈຳກັດ 300 ລ້ານກີບ, ບໍລິສັດລາວໂທລະຄົມມະນາຄົມມະຫາຊົນ 250 ລ້ານກີບ, ບໍລິສັດສີສັນຮ່ວມມືພັດທະນາສາກົນຈຳກັດຜູ້ດຽວ 75 ລ້ານກີບ, ບໍລິສັດເອນີເວ ມັນຕິມີເດຍ ແລະ ອໍກາໄນເຊີ 45 ລ້ານກີບ, ບໍລິສັດ LIT ໂຊລູຊັນ ຈຳກັດ 25 ລ້ານກີບ, ບໍລິສັດວິໄລວອນກໍ່ສ້າງເຄຫະສະຖານ 10 ລ້ານກີບ ແລະ ບໍລິສັດດາຕ້າຄອມ 3 ລ້ານກີບ. ຈາກນັ້ນກໍໄດ້ມີການມອບໃບຍ້ອງຍໍໃຫ້ຜູ້ອຸປະຖຳອີກດ້ວຍ. ການຈັດການແຂ່ງຂັນຄັ້ງນີ້ ນອກຈາກຊິງຂັນທ່ານຮອງນາຍົກລັດຖະມົນຕີ, ຍັງເປັນການຄັດເລືອກ ແລະ ກຽມຄວາມພ້ອມໃຫ້ນັກກິລາທີມຊາດລາວ ເພື່ອເຂົ້າຮ່ວມສາມລາຍການໃຫຍ່ໃນລະດັບໂລກ ແລະ ອາຊີ ປີ 2026 ໄດ້ແກ່ ການແຂ່ງຂັນກິລາກະຕໍ້ຊິງແຊ້ມໂລກ ຄິງຄັບ 2026 ຢູ່ປະເທດໄທ ວັນທີ 3 ຫາວັນທີ 11 ສິງຫາ 2026, ການແຂ່ງຂັນກິລາເອຊຽນເກມຄັ້ງທີ 20 ຢູ່ປະເທດຍີ່ປຸ່ນ ວັນທີ 19 ກັນຍາ ຫາວັນທີ 4 ຕຸລາ 2026 ແລະ ການແຂ່ງຂັນກິລາມະຫາວິທະຍາໄລອາຊຽນຄັ້ງທີ 22 ຢູ່ປະເທດມາເລເຊຍ ໃນເດືອນທັນວາ 2026.